ຕໍ່ຂໍ້ທີ 31 ເນາະ 31 ນັກເຫຼັກອັນໜຶ່ງຍາວ 1.6 ແມັດ ຈຸ່ມລົງໃນອ່າງນ້ຳເກືອທີ່ມີພື້ນພຽງ ແລະ ຂະໜານກັບໜ້ານ້ຳເກືອ. ນັກເຫຼັກນັ້ນພຸ່ງອອກຈາກໜ້ານ້ຳເກືອໄລຍະ 1 ແມັດ ແລະ ມີເງົາຍາວຕາມໜ້ານ້ຳເກືອໄລຍະ 3.23 ແມັດ. ຈົ່ງຊອກຫາລອງເງົາທີ່ຢູ່ພື້ນອ່າງ. ຖ້າວ່າອັດຕາຮັບແສງຂອງນ້ຳເກືອແມ່ນ 5 2 ອົງສາ. ຈາກບົດໂຈດທີ່ເຮົາສາມາດສ້າງແຕ້ມຮູບຄື ອັນນີ້ຄືໜ້ານ້ຳເກືອ, ນີ້ຄືພື້ນອ່າງ, ນີ້ຄື CM ຄືຫຼັກເຫຼັກ ຍາວ 1.6 ແມັດເນາະ. OM ນີ້ຄືສ່ວນທີ່ພົ້ນອອກຈາກໜ້ານ້ຳເກືອ, ແລ້ວ ON ນີ້ແມ່ນເງົາທີ່ຂະໜານກັບໜ້ານ້ຳເກືອ. ແລ້ວເພິ່ນໃຫ້ຊອກຫາລວງຍາວເງົາຂອງໜ້ານ້ຳເກືອທີ່ຢູ່ພື້ນອ່າງ ຄືຊອກຫາ BC. ຈາກຮູບນີ້ເຮົາສາມາດຊອກຫາ BC ໄດ້ ຄືເຮົາຮູ້ວ່າ BC ເທົ່າກັບ CA ບວກໃຫ້ AB. ເຮົາຮູ້ວ່າ CA ເທົ່າກັບ ON ແຕ່ຍັງ AB ເຮົາຍັງບໍ່ຮູ້ເທື່ອ, ເຮົາມາຊອກຫາ AB ເນາະ ຈາກຮູບ 3K OMN ເຮົາມີມຸມ M ເທົ່າກັບມຸມ I ຄືມຸມ M ເທົ່າມຸມ I ຄືເປັນມຸມຊ້ອນຂະໜານເນາະ. ແລ້ວເຮົາຈະໄດ້ຊິນ I ເທົ່າກັບ ON ສ່ວນໃຫ້ MN ແປວ່າ MN ເທົ່າກັບ 5 ເທົ່າ 2 ຂອງ ON ບວກໃຫ້ ON ກຳລັງ 2 ຈະໄດ້ 1 ຄູນ 2 ບວກໃຫ້ 3 ຮາກ 2 ຮາກ 2 3 ທັງໝົດຄູນ 2 ເຮົາຈະໄດ້ MN ເທົ່າກັບ ຮາກ 2 4 ເທົ່າກັບ 2 ຈະແທນໃສ່ຊິນນີ້ຈະໄດ້ ຊິນ I ເທົ່າກັບ ຮາກ 2 3 ສ່ວນໃຫ້ 2 ຈະໄດ້ຄ່າຂອງມຸມ I ເທົ່າກັບ 60 ອົງສາ. ເຮົາຊອກຫາມຸມ R ຈາກສູດຊິນ R ຊິນ I ສ່ວນໃຫ້ຊິນ R ເທົ່າກັບ N 2 ສ່ວນ N 1 ຈະໄດ້ຖອນເອົາຊິນ R ເທົ່າກັບ N 1 ຄູນໃຫ້ຊິນ I ສ່ວນ 2 N 2 ຈະໄດ້ຊິນ R ເທົ່າກັບ 1 ສ່ວນຮາກ 2 3 ຄູນໃຫ້ຮາກ 2 3 ສ່ວນ 2 ຮາກ 2 3 ສ່ວນ ຫານໃຫ້ຮາກ 2 3 ຈະເຫຼືອ 1 ເນາະ. ສະນັ້ນເຮົາຈະໄດ້ເທົ່າກັບ 1 ສ່ວນຮາກ 1 ສ່ວນ 2 ຈະໄດ້ມຸມ R ເທົ່າກັບ 30 ອົງສາ. ເຮົາມາຊອກຫາ AB ຈາກຕັ້ງ R ເທົ່າກັບ AB ສ່ວນໃຫ້ AN ເຮົາເອົາ AB ເທົ່າກັບຕັ້ງ R ຄູນໃຫ້ AN ແຕ່ເຊິ່ງວ່າຕັ້ງ R ເທົ່າກັບຕັ້ງ 30 ເທົ່າກັບຮາກ 2 3 ສ່ວນ 3 ເຮົາຈະໄດ້ຄ່າຂອງ AB ເທົ່າກັບ 0.6 ຄູນໃຫ້ຮາກ 2 3 ສ່ວນ 3 ເຮົາຈະໄດ້ຄ່າຂອງ AB ແມ່ນ 0.2 ຮາກ 2 3 ແມັດ. ໄປແທນໃສ່ສົມຜົນທີໜຶ່ງ ຈາກ BC ເທົ່າກັບ AC ບວກໃຫ້ AB ເຮົາຈະໄດ້ BC ເທົ່າກັບຮາກ 2 3 ບວກໃຫ້ 0.2 ຮາກ 2 3. ດັ່ງນັ້ນເຮົາຈະໄດ້ຄ່າຂອງ BC ແມ່ນ 1.2 ຮາກ 2 3 ແມັດ. ສຳລັບຂໍ້ທີ 31 ກໍໝົດພຽງເທົ່ານີ້ເນາະ. ຂໍຂອບໃຈ.